ສະບາຍດີທຸກຄົນ, ຕອນນີ້ກະເລີກງານເນາະ, ກຳລັງກັບຫ້ອງກັບບ້ານກັນເນາະ. ຫຼັງຈາກທີ່ຂາຍຂອງມາເບິດມື້ ກະເມື່ອຍຫຼາຍພີ່ນ້ອງ, ກະເລີຍພາກັນກັບ ເລີກງານແລ້ວ. ເພາະວ່າຊ່ວງນີ້ເທດສະການເຈເນາະພີ່ນ້ອງ, ກະຂາຍດີແດ່, ກະເມື່ອຍເປັນທຳມະດາເນາະ, ເພາະວ່າຜ່ານມາແລ້ວກະສີ່ຫ້າມື້ແລ້ວ, ເຫຼືອໄວ້ໄດ້ຢູ່ບໍ່ກີ່ມື້ກະຊິເບິດເຈແລ້ວພີ່ນ້ອງ. ກະຖືວ່າສູ້ໆເດີພີ່ນ້ອງ, ຜູ້ໃດຂາຍເຈຄືກັນ. ກະເປັນແບບນີ້ແຫຼະພີ່ນ້ອງ, ເວລາຂາຍເຈປີໃດກະຂາຍດີຕະຫຼອດ, ເພາະວ່າປີໜຶ່ງມີຄັ້ງໜຶ່ງເນາະພີ່ນ້ອງ. ເລີກງານກັບຫ້ອງກະນອນ, ຕື່ນມາກະເຮັດງານຄືເກົ່າພີ່ນ້ອງ. ເມື່ອຍມື້ນີ້ ມື້ອື່ນກະຫາຍເມື່ອຍແຫຼະພີ່ນ້ອງເອີຍ, ແຕ່ວ່າຄວາມຈົນນີ້ ມັນບໍ່ຫາຍຈັກເທື່ອດອກ ຄົນເຮົາເນາະ. ແຕ່ກະສູ້ໆພີ່ນ້ອງ, ມື້ໜຶ່ງກະຕ້ອງເປັນມື້ຂອງເຮົາເນາະ. ມື້ນີ້ກະຄົນເດີນຫຼາຍແດ່ພີ່ນ້ອງ, ເພາະວ່າຄົນເລີກງານເດິກ, ລູກຄ້າເຂົາໜ້າຈະອອກເດິກຄືກັນເນາະພີ່ນ້ອງມື້ນີ້. ປົກກະຕິນີ້ເດີນມາກະບໍ່ຄ່ອຍມີຄົນປານໃດແລ້ວ. ມາຮອດວັດແລ້ວກະລົດຍັງເຕັມຢູ່ພີ່ນ້ອງ, ເພາະວ່າຄົນບໍ່ທັນເລີກກະຫຼາຍ. ລາພຽງສ່ຳນີ້ແຫຼະພີ່ນ້ອງ, ເພາະວ່າຄລິບໜ້າພໍ້ກັນໃໝ່ເດີພີ່ນ້ອງ. ຝາກກົດໄລກົດຕິດຕາມກັນແດ່ເດີ ເພື່ອເປັນກຳລັງໃຈໃນການທຳຄລິບຕໍ່ໄປເນາະ.